ເອົາ ຢູ່ທີ່ຖະໜົນແຄມຂອງເດີ ເຮົາສາມາດສັງເກດເຫັນໄດ້ ບ່ອນທີ່ເພິ່ນຂີດເສັ້ນຂາວຍາວ ແລ້ວກໍເບື້ອງບ່າທາງເບື້ອງຂວາມືນີ້ ແມ່ນວ່າເປັນຊ່ອງທາງລົດຖີບເດີ ຫຼືວ່າຖີບລົດເດີ. ຫຼາຍຄົນທີ່ຍັງບໍ່ທັນຮູ້ນີ້ກໍຊິມີນີ້ເນາະ. ເອົາ ຝາກໄວ້ນີ້ເບື້ອງບ່າທາງ. ສະນັ້ນແມ່ນໃຜທີ່ຈະຂັບລົດຂັບລາງເຂົ້າໄປສວນຢູ່ໃນຫັ້ນ ລະວັງໃນການສ່ຽງຕໍ່ການເກີດອຸບັດຕິເຫດເນາະ. ຖີບລົດ ເປັນຊ່ອງລົດຖີບ. ເອົາ ແອດມິນກະນຳມາສະເໜີໃຫ້ກັບຜູ້ທີ່ຕິດຕາມຊ່ອງແອດມິນເນາະເຈົ້າ. ນີ້ກໍຈະປະມານນີ້ເດີ ເສັ້ນທາງນະຄອນຫຼວງວຽງຈັນ. ອ້າວ ລົດຖີບ ປະມານນີ້ເຈົ້າ. ຕິດແຄມຂອງແຖວນີ້ແຫຼະ ແຖວທາງດອນຈັນຍັງມາພີ້ລະ ແມ່ນເບິດລະ ລຽບຕາມເສັ້ນທາງນີ້. ໂອເຄ ແຕ່ວ່າບາງເທື່ອກໍຈະມີລົດຈັກເຂົ້າໄປໃນ ຄືເຫັນນຳກັນຫັ້ນແຫຼະ ກະລະມັດລະວັງຫັ້ນແຫຼະເນາະເຈົ້າ. ເອົາ ເລື່ອງການຂັບຂີ່ຍານພາຫະນະນີ້ ເອົາ ອີກຈຸດໜຶ່ງເນາະ ທີ່ວ່າບ່ອນຈຸດເສັ້ນທາງແຄມຂອງ ເລື່ອງຂີດເສັ້ນນີ້ ຖືວ່າເພິ່ນກະສຳເລັດເສັດສິ້ນແລ້ວນີ້ເຈົ້າ. ເວົ້າອີກເທື່ອໜຶ່ງເນາະ ເບື້ອງຂວາມືນີ້ເປັນສີຂຽວ ແລ້ວກໍມີຮູບລົດຖີບ ແລ້ວກໍເພິ່ນຂຽນຕົວໜັງສືບັກໃຫຍ່ໃສ່ ແລ້ວວ່າບ່ອນຊ່ອງລົດຖີບ. ສະນັ້ນກະລະມັດລະວັງໃນການທີ່ຈະເຂົ້າໄປຮ່ວມບ່ອນຊ່ອງທາງລົດຖີບ. ມີຖະໜົນແຄມຂອງນີ້ແດ່ ແລ້ວກະລຽບໄປຕາມຖະໜົນ ອັນ ຖະໜົນຄູວຽງເດີ ມີແບບນີ້ເນາະ ທີ່ວ່າເພິ່ນຂີດເສັ້ນແຕ້ມເສັ້ນ ກະລະມັດລະວັງ. ຝາກໄວ້ອີກແດ່ເດີເຈົ້າ ສຳລັບເພິ່ນເຮັດຂີດເປັນບລັອກ ເປັນບລັອກ ບລັອກ ບລັອກ ອັນນັ້ນແມ່ນເປັນບ່ອນສະເພາະຈອດລົດໃຫຍ່. ສະນັ້ນແມ່ນໃຜຈອດກະຈອດໃຫ້ມັນຖືກ ໃຫ້ມັນເຄິ່ງກາງແດ່ເດີເຈົ້າ ຢ່າຊິໄປກວມເອົາເບື້ອງອື່ນໄດ໋ເນາະ. ກະເພື່ອວ່າຈະໃຫ້ຜູ້ອື່ນໄດ້ໃຊ້ນຳຫັ້ນນະເຈົ້າເນາະ ປະມານນັ້ນ. ເອົາ ອັບເດດມາແຖວນີ້ ຂອບເຂດທາງຫຼັກ 4 ຂຶ້ນຫຼັກ 4 ຫຼັກ 5. ໂອເຄ ກໍຈະປະມານນີ້ເດີ. ຈາກທ່ານຜູ້ຊົມຮູ້ບໍ່ວ່າຖະໜົນເສັ້ນນີ້ແມ່ນຢູ່ໃສຂອງທາງນະຄອນຫຼວງວຽງຈັນ? ທັງນີ້ທັງນັ້ນກະອີກເທື່ອໜຶ່ງເນາະ ກະເພື່ອວ່າສຳລັບເປັນການຮຽນຮູ້ໃຫ້ກັບຜູ້ທີ່ຍັງບໍ່ທັນຮູ້ ຜູ້ທີ່ຍັງບໍ່ເຄີຍມາຈັກເທື່ອກະຫາກມີ. ສະນັ້ນແມ່ນໃຜເຄີຍຢູ່ນະຄອນວຽງຈັນກະຊິຮູ້ດີເນາະ. ສະນັ້ນກະແຄ່ເປັນເກມ ຖືວ່າຄິດຊະວ່າເປັນການສົ່ງຄວາມຮູ້ບໍ່ຫຼາຍກໍໜ້ອຍໃຫ້ກັບຜູ້ທີ່ເພິ່ນຢາກຮູ້ເນາະ. ອີກເທື່ອໜຶ່ງເຈົ້າ ນີ້ແມ່ນຖະໜົນຊື່ຫຍັງ ແລະກະຢູ່ແຖວໃດຂອງນະຄອນຫຼວງວຽງຈັນ? ຂອບໃຈເດີ. ເອົາ ເບິ່ງໄປນຳກັນອີກຈັກເລັກຈັກໜ້ອຍ ຂອບເຂດນີ້. ເອົາ ບັດນີ້ເຮົາຈະມາສະເຫຼີຍ ຫຼັງຈາກທີ່ເຮົາເຮັດຄລິບທຳອິດໄປແລ້ວ ຖາມວ່າເສັ້ນທາງນີ້ແມ່ນເສັ້ນທາງຊື່ຫຍັງ ແລະກະຢູ່ຈຸດແຖວໃດຂອງທາງນະຄອນຫຼວງວຽງຈັນ? ເຈົ້າ ເສັ້ນທາງທີ່ສາຍແອດມິນຜ່ານມາຫວ່າງກີ້ ກະແມ່ນເປັນຖະໜົນທ່າເຮືອ ລວມຮອດຈຸດນີ້ ເຂົາເອີ້ນວ່າຖະໜົນທ່າເຮືອເດີ. ຕອນນີ້ເຮົາກະຢູ່ແຖວສີເມືອງເນາະ ເປັນເສັ້ນທາງເຂົ້າມາຫາທາງສີເມືອງ ວັດສີເມືອງຫັ້ນນະເຈົ້າ ທ່ານຜູ້ຊົມ ມາຫາທາງວັດສີເມືອງ. ເຮົາເອີ້ນໄດ້ວ່າເປັນຖະໜົນຂາຂຶ້ນ ຂາຂຶ້ນນີ້ສາມາດເຂົ້າໄປທາງ ອັນນ່າ ແຖວທາງເຊັນເຕີພອຍເນາະ ສີຫອມເຊັນເຕີພອຍ ຫຼືວ່າເຮົາຊິອອກໄປທາງ 13 ເໜືອກໍຫາກໄປໄດ້. ອ້າວ ມີຄຳຖາມອີກຄຳຖາມໜຶ່ງເຈົ້າ ທ່ານຜູ້ຊົມ ເຫັນຮູບປັ້ນຢູ່ຫັ້ນ ທ່ານຜູ້ຊົມຄິດວ່າຮູບປັ້ນຂອງທ່ານໃດເນາະ? ແອດມິນແທ້ກໍຍັງບໍ່ທັນໝັ້ນໃຈ ແຕ່ວ່າກໍຄິດອອກຢູ່ ເພາະວ່າເຄີຍເຂົ້າໄປເທື່ອໜຶ່ງກາບໄຫວ້ເນາະເຈົ້າ. ເອົາ ທ່ານໃດທີ່ຮູ້ກໍຊ່ວຍບອກຊ່ວຍຕອບແດ່ເດີເຈົ້າ. ທັງນີ້ທັງນັ້ນກໍເພື່ອເປັນຄວາມຮູ້ໃຫ້ເຊິ່ງກັນແລະກັນເນາະ ສຳລັບຜູ້ທີ່ເຂົ້າມາຕິດຕາມຊ່ອງນີ້ເຈົ້າ. ອ້າວ ນະຄອນຫຼວງວຽງຈັນ. ເອົາ ນີ້ອີກມຸມໜຶ່ງຂອງທາງນະຄອນຫຼວງວຽງຈັນ. ຈຸດຂອບເຂດນີ້ເຮົາກໍ ຢູ່ແຖວບ່ອນເສັ້ນທາງນີ້ແຫຼະ ແຖວໃກ້ໆທາງສະຖານທູດລາວຝຣັ່ງ ໃກ້ໆທາງໂຮງໝໍມະໂຫສົດເນາະ ປິ່ນໜ້າເປັນເບື້ອງຂາຂຶ້ນ ເຂົາເອີ້ນຂາຂຶ້ນເດີ ເບື້ອງຂາຂຶ້ນທາງພາກເໜືອວ່າຊັ້ນຊະ. ແຕ່ວ່າອີກໜ້ອຍໜຶ່ງເຮົາກໍຮອດຖະໜົນລ້ານຊ້າງ ຈຸດຂອບເຂດນີ້ກໍແມ່ນໃກ້ຕະຫຼາດເຊົ້າ ແຖວໂຮງຮຽນແພດສາດ ຫຍັງປະມານນີ້ເຈົ້າ. ນີ້ ຢູ່ຂອບເຂດນີ້ຖືວ່າໄດ້ໄຟແດງໃໝ່ເບິດເນາະ ໄດ້ເສົາສັນຍານຈະລາຈອນໃໝ່ທັງເບິດ ເພາະວ່າມີເສົາ BRT ໄປພ້ອມເດ້ເຈົ້າ. ກໍຈະປະມານນີ້ ເຮົາກໍເຫັນວ່າ ໂອ້ ສິ່ງປຸກສ້າງໃໝ່ກໍມີເນາະ ຂອບເຂດນີ້ເຊັ່ນດຽວກັນນະ ແຖວຫໍຄຳ. ມານີ້ກໍຮອດຖະໜົນລ້ານຊ້າງເຈົ້າທ່ານຜູ້ຊົມ ຖະໜົນລ້ານຊ້າງ ແວບ ທັນຢູ່ບໍ່ນໍ ຢ່າຊິຟ້າວເຫຼືອງເດີ. ນີ້ ຖະໜົນລ້ານຊ້າງຂຶ້ນມາທາງນີ້ ນີ້ກໍແມ່ນຫໍຄຳເນາະ ນະຄອນຫຼວງວຽງຈັນໃນວັນນີ້. ໂອ້ ເວົ້າໄປເວົ້າມາໄດ້ ຄັນໄດ້ສາຍໄຟ ສາຍເຄບອກເຄເບິນລົງເສົາ ລົງພື້ນດິນໄດ້ນີ້ ຄືຊິຈົບຊິງາມເດ້. ນະຄອນຫຼວງວຽງຈັນເຮົາ ເປັນເມືອງທີ່ໜ້າຢູ່ພໍແຮງແລ້ວເນາະ. ສິ່ງແວດລ້ອມກໍໂອເຄເຈົ້າທ່ານຜູ້ຊົມ ວັດວາອາຮາມກໍສິ່ງເກົ່າແກ່ ປະຫວັດສາດ ວັດທະນະທຳ ງາມຄົບເບິດຫັ້ນນະເນາະ. ແຕ່ຖ້າຫາກວ່າ ໂອ້ ຄັນວ່າໄດ້ສາຍມາຍຸມາຍະ ເຄບອກເຄເບິນນີ້ ໄດ້ລົງເສົາໄດ້ນີ້ ຄືຊິ ບໍ່ແມ່ນ ເຮີ້ຍ ຜິດຕະຫຼອດເວີຍ ລົງພື້ນດິນ ເຮີ້ຍ ຕອນເຊົ້ານີ້ກໍເກີະກະກະ ໜາວແຮງປານນັ້ນພຸ້ນບໍ ເນາະ. ນີ້ຄັນໄດ້ລົງພື້ນດິນນີ້ ໂອ້ຍ ບອກເລີຍວ່າ ໂອ້ຍ ຢ່າຟ້າວອອກມາເດີ ພໍດີມັນກະເທີນເດ້ ອັນນັ້ນເນາະ ມັນໃກ້ກັນໂພດເຈົ້າ ມັນເບຣກບໍ່ທັນ ເຂົາຊິຕຳກົ້ນເຮົາ. ຄັນໄດ້ເສົາ ໄດ້ສາຍໄຟລົງພື້ນດິນເນາະ ຄືຈັ່ງຊີ້ນີ້ ໂອ້ ໂຮງຮຽນຈັ່ງຊີ້ນີ້ ໂອ້ ງາມຫູງາມຕາອີ່ຫຼີເຈົ້າເນາະ ແຖວຫໍຄຳນີ້ນະເຈົ້າ ຂອບເຂດ. ແຕ່ວ່າກໍມີບາງບ່ອນດອກເຈົ້າ ທີ່ວ່າມີສາຍມາຍຸມາຍະ ນີ້ຄືຈັ່ງຊີ້ນີ້ນະ ເຫັນຈັ່ງຊີ້ ກໍເອົາລົງໄດ້ກໍຈະດີເນາະເຈົ້າເນາະ ຈະດີ. ລະວັງເດີເຈົ້າ ມີລົດ ດຽວນີ້ມັນມີສະມາປີລົດ ຢູ່ບ່ອນຈຸດຊຸມຊົນກໍຄ່ອຍໄປຄ່ອຍມາຫັ້ນແຫຼະ ຄືເຫັນນຳກັນເນາະ ມີລົດອອກລົດເຂົ້າ. ນີ້ຂອບເຂດນີ້ມັນແບບວ່າມີນັກທ່ອງທ່ຽວຫຼາຍ ກໍຊິວ່າຫຼາຍບ່ອນຫັ້ນແຫຼະເຈົ້າ. ບາງບ່ອນນີ້ນັກທ່ອງທ່ຽວຈົນໄປຖ່າຍຮູບເອົາເດ້ ເສົາໄຟນີ້ ເສົານີ້ບໍ່ວ່າງຕະຫຼອດເນາະ ຄືຈັ່ງຊີ້ນີ້ນະ ມັນຢູ່ໃນຕົວເມືອງເນາະ ມັນຢູ່ໃນຕົວເມືອງ ມັນຢູ່ບ່ອນຈຸດທີ່ມີນັກທ່ອງທ່ຽວທ່ຽວຫຼາຍ ເຫັນບໍ່ນີ້ນະ ເພິ່ນຂຽນໃສ່ບອກວ່າຈັ່ງໃດນີ້ ສວນຈະນຸວົງ ຫໍຄຳ ສະໜາມບິນ ມັນຈຸດນີ້ມັນເປັນເຊັນເຕີພອຍສີຫອມ ນັກທ່ອງທ່ຽວທັງລາວທັງຕ່າງປະເທດນີ້ແຫຼະ ເຂົ້າມາຕອນກາງຄ່ຳກາງຄືນເນາະ ກິນເຂົ້າກິນນ້ຳ ທ່ອງທ່ຽວຍ່າງຫຼິ້ນຈັ່ງຊີ້ ໂອ້ຍ ສາທຸເນາະ ເອົາລົງໃຫ້ແດ່ທອດ. ອັນນີ້ທີ່ເວົ້ານີ້ບໍ່ແມ່ນເພື່ອຕົວເອງເດ້ ນີ້ເພື່ອໃບໜ້າໃບຕານະຄອນຫຼວງວຽງຈັນເນາະ ເພື່ອບ້ານເພື່ອເມືອງເຮົາເອງນີ້ແຫຼະ ໃຫ້ເປັນເມືອງ ເຖິງບໍ່ແມ່ນວ່າຊິມັນເປັນນະຄອນຫຼວງທີ່ອະລັງການຄືບ້ານເຂົາກໍຢ່າເຖາະ ເຮົາຢູ່ຢ່າງມີຄວາມສຸກ ເຮົາກໍພໍແຮງແລ້ວເນາະ ກໍມີຄວາມສຸກ ຢູ່ຢ່າງສະບາຍ ພໍແລ້ວເນາະ. ສິ່ງແວດລ້ອມກໍສຳຄັນເຊັ່ນດຽວກັນ. ເອົ້າ ເວົ້າໄປອີກລະເຈົ້າທ່ານຜູ້ຊົມເອີຍ ກໍຈະປະມານນີ້ເດີ. ຂຽນ ກຳລັງເລີກຂຽນ ພໍດີຖືກເປະເລີຍ ໄປຍາກແລ້ວ. ເອົາ ຈົ່ງຊ່ອງວ່າງໃຫ້ນັກຮຽນໄປແດ່ເດີ ໃຈເຢັນໆ. ທ່ານຜູ້ຊົມຈື່ໄດ້ບໍ່ ໂຄງການໜອງທາເຊັນທຣັລພາກ ສະຖານທີ່ບ້ານໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງວ່າໃນເບື້ອງຕົ້ນແມ່ນເພິ່ນຈະສ້າງເປັນບ່ອນພັກທີ່ຢູ່ອາໄສ ຕຶກຄອນໂດມິນຽມ ອາພາດເມັນ ຫ້າງສັບພະສິນຄ້າ ກໍຄືກັນກັບບ່ອນແຫ່ງອື່ນໆ ທີ່ວ່າເພິ່ນຈະກໍ່ສ້າງໃຫ້ເປັນສະຖານທີ່ທ່ອງທ່ຽວ ເປັນຊິຕີ. ຖືວ່າໂຄງການນີ້ແມ່ນເປັນໂຄງການທີ່ສຳປະທານຕອນດິນຈາກ ສສ ຫວຽດນາມເນາະ ໃນການເຮັດການກໍ່ສ້າງໂຄງການດັ່ງກ່າວ. ມາຮອດປັດຈຸບັນນີ້ ໂຄງການຂອງເພິ່ນແມ່ນສ່ຳທີ່ເຮົາເຫັນຢູ່ຕອນນີ້ເນາະ. ໃນເບື້ອງຕົ້ນກໍເພິ່ນກໍໄດ້ມີການກໍ່ສ້າງເປັນປະເພດພວກຫ້ອງລາຫ້ອງການ ແລ້ວກໍເຮົາກໍເຫັນໄດ້ວ່າມີບ່ອນຈຸດເປັນສວນເນາະ ເປັນສວນ. ຕອນແລງມາກໍມີຄົນມາຍ່າງມາຫຼິ້ນ ແຕ່ເສຍດາຍທ່ານຜູ້ຊົມເຫັນບໍ່ ບາງຄົນມາຫຼິ້ນແລ້ວກໍຖິ້ມຂີ້ເຫຍື້ອຊະຊາຍແບບນີ້ເນາະ ກໍເຫັນນຳກັນນີ້ແຫຼະ. ແຕ່ບໍ່ແມ່ນລົດຄັນພວກນີ້ເດີ ຖິ້ມມາກ່ອນໜ້ານີ້ແລ້ວເນາະ ຖິ້ມຊະຖິ້ມຊາຍ. ກະຫຼາຍຄົນກະມາອອກກຳລັງກາຍຢູ່ ແລະກະເຮົາກະຄິດວ່າຕໍ່ໄປໜ້າຈະມີການຂະຫຍາຍຂຶ້ນກວ່ານີ້. ສະຖິຕິໂຄງການເຮົາເຫັນຢູ່ນຳກັນຕອນນີ້ ທີ່ເພິ່ນເຮັດຢູ່ຕອນນີ້ເນາະ ເຮັດໄດ້ກະດຽວນີ້ເຮົາກະເຫັນວ່າເປັນເຮືອນນີ້ແຫຼະ ໜ້າຈະແມ່ນເຮືອນຂາຍ ຫຼືໃຫ້ຊື້ ຫຼືວ່າເຊົ່າ ຫຍັງປະມານນີ້ແຫຼະ ແຕ່ບໍ່ຄອນເຟີມເນາະ ແຕ່ວ່າຮູ້ວ່າກະຄືຊິບໍ່ນອກເໜືອໄປກວ່ານີ້ເນາະ. ສ່ວນວ່າບ່ອນທີ່ເຮົາເຫັນເປັນໄກໆພຸ້ນເນາະເຈົ້າ ເປັນໄກໆ ນັ້ນກະຄືຢູ່ເຂດໜອງທາໄປພຸ້ນແລ້ວເນາະ ເຂດຫ້ວຍຫົງ ໜອງທາ. ໂຄງການຫຼາຍປີແລ້ວເດ້ເຈົ້າເນາະ ຖືວ່າເຮົາເຫັນໄດ້ວ່າເພິ່ນສ້າງມາໄດ້ປະມານນີ້. ສ່ວນວ່າເຟສອື່ນໆນີ້ກໍບໍ່ຮູ້ວ່າຈະມີການກໍ່ສ້າງກັນອີກດົນນານປານໃດເນາະ ແຕ່ເຮົາເຫັນ ສະຫຼຸບແລ້ວເຮົາກໍເຫັນໄດ້ສ່ຳທີ່ເຮົາເຫັນເນາະ ໂຄງການເພິ່ນເກີດຂຶ້ນ ກໍບໍ່ມີຫຍັງຫຼາຍ ພຽງແຕ່ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງວ່າ ດຽວນີ້ໂຄງການແຫ່ງນີ້ກໍຈະປະມານນີ້ເນາະ ວຽງຈັນເຊັນທຣັລພາກ ໜອງທາເຊັນທຣັລພາກຊັ້ນດອກເນາະ. ສຳລັບແມ່ນໃຜທີ່ຈະເຂົ້າໄປໃນເພິ່ນ ສັງເກດເບິ່ງນີ້ ຍວນຍານພາຫະນະໃຫ້ຈອດຢູ່ນີ້ເບິດເນາະ ແມ່ນວ່າເອົາລົດເຂົ້າໄປໃນບໍ່ໄດ້ ຈອດຢູ່ນອກ ແລ້ວກະເຮົາກະຈະເຫັນວ່າມີຜູ້ມາຄົນມາເລາະຫຼິ້ນ ມາຍ່າງຫຼິ້ນ ກະພຽງແຕ່ເຮົາສາມາດຍ່າງເຂົ້າໄປທາງໃນຫັ້ນໄດ້. ເຫັນວ່າມີຕາມລົງຂ່າວເນາະ ວ່າມີອີຫຍັງເກາະ ດອກບົວສີແດງ ໜ້າຈະແມ່ນເລິກເຂົ້າໄປພຸ້ນແຫຼະ ແຕ່ວ່າຕອນນີ້ເຮົາບໍ່ເຫັນວ່າມີເນາະ ເຮົາບໍ່ເຫັນ ກໍຈະເຫັນແຕ່ນ້ຳໄປຊື່ໆ ແລ້ວກະດອນກາງ. ເອົ້າ ທ່ານຜູ້ຊົມ ກະມາອັບເດດໃຫ້ເບິ່ງຕາມນີ້ເນາະ ກະຊິປະມານນີ້ເດີ ສຳລັບໜອງທາເຊັນທຣັລພາກ ປີ 2026 ມື້ນີ້ວັນທີ 14 ມັງກອນ 2026.